ລະ ໄປອີກບາດນີ້ນະ ກິນນ້ຳກິນໃນແລ້ວໄປອີກເທື່ອໜຶ່ງ. ຊາວຄົວຊາວສວນເອົາແບ້ເອົາຫຍັງອອກ. ມາເທື່ອໜຶ່ງແລ້ວກໍ ໂອ້ ແບ້ເຂົ້າຫົ່ມ. ຄັກໆເດ້ ຖົງໃສ່ເຄື່ອງ ໃສ່ ກະເປົາໃສ່ເຂົ້າ ໃສ່ ຫຍິບເອົາ ເປົານີ້ ເປົາ ເປົາເຂົ້າ ເປົາເຂົ້າ ໃສ່ເຂົ້າມາແລ້ວກໍຫຍິບ ໂອ້ ທົນທານນີ້. ເຂົາເຈົ້າກໍໃສ່ແຕ່ເປົານີ້ແຫຼະ ເຮັດຖົງພາຍໃສ່ນ້ຳໃສ່ໃນໄປກິນ. ໃສ່ຜ້າໃສ່ຫຍັງມັນມັກລືມ ປັ່ນລະວາງມ້ຽນແລ້ວມັນລືມ. ໂອ້ ໄງ ກ່ອນກັນ ເອົາລະ ອອກພັນສາລະ ມື້ນີ້ວັນທີ 8 ອອກພັນສາວານນີ້ ເບິ່ງ ນ້ຳລົງຫຼາຍ ໄດ້ເຮັດ ເຂົາເຈົ້າເຮັດຂົວເຮັດຫຍັງ ໄຕ່ມາຊີ້ນະ. ເບິ່ງ ຈັກລົງຫຼາຍລົງໜ້ອຍ ເບິ່ງເຮືອເຮົາ ມື້ວານນີ້ຢູ່ພີ້ ນີ້ ລົງຄືນດຽວ ຊິເຂົ້າພາວະປົກກະຕິແລ້ວເດ. ນີ້ເລີ່ມເຫັນແຄຫາດແຄຫຍັງໄປແລ້ວເດ. ອອກໄດ້ບໍ່ລະຄຸນບາດນີ້? ເວີໆເລີຍ. ມັນບໍ່ແມ່ນນ້ຳທຳມະຊາດເນາະ ນ້ຳເຂົາເຈົ້າປ່ອຍເຂື່ອນ ໝົດເວລາຂຶ້ນເວລາລົງ. ຜູ້ມາຮັບ ຂອງຕູ້ແຄບຫັ້ນແມ່ນມາຮັບໃຜບໍ່ຕູ້? ນາງຄິງເດ້ ເຂົ້າໂຮງຮຽນຢູ່ເກົ້າລ້ຽວນະ. ອີຄິງກັບບັກສອນເຂົາເຂົ້າໂຮງຮຽນນຳກັນ. ຂອບໃຈເພິ່ນເດ້ລູກ. ນາງສາຍຝົນ ເອື້ອຍຊື່ສາຍຝົນ ໄປເອົາແມ່ລູກ. ເອົາຕາມລາຍຊື່ລູກບໍ່ເວົ້າ. ພໍ່ຊື່ຫຍັງ ແມ່ຊື່ຫຍັງ? ສາຍຝົນ ຊື່ພັນ ຊື່ໝັ້ນກັບອັນ ແມ່ຊື່ສີ. ນາງກັນຫາ. ບ້ານດອນເຮົາເນາະ ຈຳນວນໜຶ່ງ ແລະ ຈຳນວນໜຶ່ງແມ່ນຮຽນຢູ່ປະຖົມເກົ້າລ້ຽວ ມ.ຕົ້ນເກົ້າລ້ຽວ ແລ້ວກະ ມ.ປາຍທົ່ງໂປ່ງເນາະ ມັນຊິມີສາມສີ່ພາກສ່ວນ ໃນນັ້ນ ລາຍຊື່ທີ່ພວກເຮົາໄດ້ມາ ລະແມ່ນໄດ້ຈາກຄູບຸນທ່ຽງເນາະ ເປັນຜູ້ຈົດເອົານຳແຕ່ລະໂຮງຮຽນຫັ້ນແຫຼະເນາະ. ນອກຈາກນັ້ນ ນອກຈາກຜູ້ທີ່ບໍ່ມີລາຍຊື່ຢູ່ນີ້ ລະແມ່ນບໍ່ໄດ້ເດີ ໃຫ້ເວົ້າໃຫ້ເຂົ້າໃຈກ່ອນເນາະ ຈັ່ງໃດຊິມາຖຽງເອົານຳນາຍບ້ານ ເອົານຳຄະນະບ້ານ ພວກເຮົາບໍ່ມີໃຫ້ເດ້ເນາະ. ອົາລາຍຊື່ທີ່ ບັກຫຼາຍເພິ່ນຕິດຫ້ອງ ເບິ່ງຕາມເປັນຈິງນີ້ແຫຼະເນາະ ເຮົາຊິອ່ານຕາມລາຍຊື່ ແລ້ວກໍຊິໃຫ້ສາລີເປັນຄົນເບີກ ແລ້ວກໍການນຳໃຊ້ເນາະ ພາຍຫຼັງທີ່ໄດ້ໄປແລ້ວ ກໍໃຫ້ຮັກສາຂອງໃຜຂອງມັນຫັ້ນແຫຼະເນາະ ຂຽນຊື່ໃສ່ບໍ ເຮັດຫຍັງກໍແລ້ວແຕ່ ໝາຍໃຫ້ມັນຈື່ໄປເປັນຂອງຕົວເອງເນາະ ແລ້ວເວລາລູກເຕົ້າໄປໂຮງຮ່ຳໂຮງຮຽນເນາະ ຄວາມຈິງກໍຢາກໃຫ້ໃສ່ໄປຫັ້ນແຫຼະເນາະ ໃຫ້ໄທບ້ານອື່ນເຂົາເຫັນ ໂອ້ ບ້ານດອນເຮົາມີເສື້ອຊູຊີບໃສ່ ຮັບປະກັນຄວາມປອດໄພຊີວິດອິນຊີຂອງລູກຂອງຫຼານເຮົາຫັ້ນແຫຼະເນາະ ບໍ່ແມ່ນໄດ້ໄປແລ້ວໄປຫ້ອຍໄວ້ເຮືອນກໍບໍ່ມີ ມອບແລ້ວລະ ມາ ມາ ໄປຢືນໃກ້ກັນ ຊິບໍ່ສຸດກ່ອນເດີ ຊູມເອົາ ຊູມເອົາ ຍິ້ມເດີລູກເດີ ຍິ້ມເດີ ຕາມເທ່ຊິໂລດ ເອົາ ດີໃຈໄດ້ເສື້ອຊູຊີບເດ້ ຖ້າໂທລະສັບເຈົ້າ ຖ້າໂທລະສັບເຈົ້າ ອີນາຍເຕ້ຍໆນີ້ກໍເຕ້ຍໆນີ້ກໍ ໂອ້ ວິດີໂອເນາະ ຖ່າຍວິດີໂອນີ້ນະ ຊິສົ່ງໄປຕ່າງປະເທດໃຫ້ຍ່າເບິ່ງ ຫຼານ ເອົາໄປແລ້ວ ເມື່ອບັດນີ້ ຂອບໃຈເດີ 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 ເຂົ້າຢູ່ບ້ານເຂົາກໍຍັງ ເຂົ້າຈົບພິທີແລ້ວ ຊົ່ວໂມງ ເຈົ້າມາແຈກອັນນັ້ນ ເສື້ອຊູຊີບ ນ້ຳລົງແລ້ວກໍຈະມາແຈກ ເພາະນ້ຳຂຶ້ນຍັງໄດ້ຈັກເດືອນລະບຸ ນີ້ຂອງໂຊກຸນນີ້ນະ ເດັກນ້ອຍໄປໂຮງຮຽນໄດ້ເບິດ ເດັກນ້ອຍບ້ານດອນ ເຈົ້າມາແຈກ ເພາະວ່າໄປມາ ມີບັກຫວີດພ້ອມ ໂຕະຕ້ອງເປົ່າ ຂີ່ເຮືອນະ ຂີ່ເຮືອແລ້ວຄັນວ່າຕົກແລ້ວເປົ່າເທື່ອ ໂອ້ ເຂົາເຈົ້າເຮັດຄັກເລີຍເນາະ ມີບັກຫວີດພ້ອມ ເປົ່າຕອນຕົກນ້ຳ ນ້ຳລົງແລ້ວຈັ່ງມາແຈກ ປີທີເທົ່າໃດແລ້ວນີ້ ປີທີສອງແລ້ວຈັ່ງໄດ້ຊື້ເຄື່ອງຊື້ຫຍັງມາຂາຍເສັດແລ້ວ ກອກໆແກກໆ ພໍໄດ້ເງິນໃຫ້ໂຊກຸນໄປໂຮງຮຽນ ຊື້ເຂົ້າຊື້ນ້ຳກິນ. ເປົ່າມາຄັກທີ່ໄປ ເປົ່າຈົນນອກຫູຢູ່ກາງ ເປົ່າອັນນັ້ນວ່າ ເປົ່າຫວີດ ເປົ່າຫວີດ ກໍສີແດງເບິດຄືໝໍດອນ ຄັນຕົກນ້ຳແລ້ວກໍໃຫ້ເປົ່າຫວີດ ເພິ່ນກໍວ່າເລີຍນະ ເດັກພຸ້ນ ປີດໆ ຈະແມ່ນເບິດອັນນະ ສີແດງເບິດອັນໝໍດອນນີ້ນະ ເພິ່ນໃຫ້ສີແດງ.